ກະກຽມລົງມືສຳລັບການກໍ່ສ້າງ, ເຊິ່ງຄາດວ່າຈະລົງມືໃນໄວໆນີ້ ການກໍ່ສ້າງທາງດ່ວນນະຄອນຫຼວງວຽງຈັນ ຮ່າໂນ້ຍ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ, ດ້ວຍມູນຄ່າການກໍ່ສ້າງແມ່ນ 1.9 ຕື້ໂດລາສະຫະລັດ. ສ້າງທາງດ່ວນນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ເຖິງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ ເມືອງໄຊຈຳພອນ ແຂວງບໍລິຄຳໄຊ, ເຊິ່ງໄດ້ຈັດຂຶ້ນໃນບ່າຍຂອງມື້ວັນທີ 15 ຕຸລາ 2025 ນີ້ ທີ່ນະຄອນຫຼວງວຽງຈັນ. ຕາງໜ້າໃຫ້ແກ່ຝ່າຍລາວ ເຊັນໂດຍແມ່ນທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ຜູ້ປະຈຳການ ກັບທ່ານ ຄຳເພິງ ທອງສະບາ ປະທານກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ, ທ່ານ ວັນດີ ກົວລີວົງ ປະທານບໍລິສັດ CK ການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ທ່ານ ພອນປະເສີດ ອິນທະສອນ ປະທານບໍລິສັດ 3S ພັດທະນາຈຳກັດ, ໂດຍການເຂົ້າຮ່ວມເປັນສັກຂີພະຍານຂອງທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ, ທ່ານ ວັນທອງ ບຸດຕະນະວົງ ຫົວໜ້າກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ, ໂດຍມີຫົວໜ້າຫ້ອງການຈາກກະຊວງ ຕາງໜ້າສາມບໍລິສັດ ພ້ອມດ້ວຍພະນັກງານ ແລະ ແຂກຖືກເຊີນເຂົ້າຮ່ວມ. ການກໍ່ສ້າງເສັ້ນທາງດ່ວນດັ່ງກ່າວນີ້ ແມ່ນສອດຄ່ອງຕາມທິດເຊື່ອມໂຍງເຊື່ອມຈອດຂອງລັດຖະບານ, ໂດຍມີໄລຍະທາງປະມານ 203.8 ກິໂລແມັດ, ຄາດຄະເນງົບປະມານຢູ່ທີ່ 1.9 ຕື້ໂດລາສະຫະລັດ, ເຊິ່ງໂຄງການດັ່ງກ່າວນີ້ຈະເລີ່ມລົງມືປະຕິບັດນັບຕັ້ງແຕ່ມື້ລົງລາຍເຊັນເປັນຕົ້ນໄປ. ພ້ອມນີ້ອາດຈະມີການວາງສິລາລຶກຢູ່ພາກສະໜາມຕື່ມອີກ ກ່ອນຈະມີການລົງມືກໍ່ສ້າງຕົວຈິງ ແລະ ກໍຄາດວ່າໂຄງການດັ່ງກ່າວນີ້ຈະດຳເນີນການກໍ່ສ້າງໄປຈົນຮອດປີ 2030 ແມ່ນໃຫ້ສຳເລັດ. ສຳລັບສິ່ງທ້າທາຍຂອງການກໍ່ສ້າງໂຄງການດັ່ງກ່າວນີ້ ຫຼືວ່າການໃຫ້ການດຳເນີນການກໍ່ສ້າງເກີດຄວາມຫຼ້າຊ້າ ແມ່ນການຊົດເຊີຍທີ່ດິນໃຫ້ແກ່ບັນດາພໍ່ແມ່ປະຊາຊົນຕາມຈຸດທີ່ມີການຖືຄອງກຳມະສິດ ແລະ ເຂດດັ່ງກ່າວນີ້ຍັງເປັນເຂດບຸກເບີກໃໝ່, ເປັນປ່າ, ພູ ແລະ ເຫວ ທີ່ຈະຕ້ອງໃຊ້ເວລາຫຼາຍໃນການຂຸດເຈາະ ແລະ ເຊື່ອມຕໍ່ ແລະ ອື່ນໆ. ຫາກວ່າໂຄງການດັ່ງກ່າວນີ້ສ້າງສຳເລັດເມື່ອໃດ ກໍຈະສົ່ງຜົນດີຕໍ່ກັບການນຳເຂົ້າສົ່ງອອກສິນຄ້າ ທີ່ຈະອຳນວຍຄວາມສະດວກ ແລະ ປະຢັດເວລາໄດ້ຫຼາຍແນ່ນອນ.